ຖ້າວ່າເຮົາເກັບໄວ້ເປັນ 10 ປີ ເຮົາອາດຈະເຫັນຄຳເພີ່ມຂຶ້ນຈາກ 35 ລ້ານເປັນ 70 ລ້ານ ຄ່າລາຍພຽງແຕ່ 2-3 ແສນກີບ ມັນອາດຈະເປັນມູນຄ່າເລັກໆນ້ອຍໆເທົ່ານັ້ນ. ເຮົາເຄີຍຈະເວົ້າຕະຫຼອດວ່າ ໂອ້ ຮູ້ຈັ່ງຊີ້ ຊື້ແລ້ວ ເຮົາຈະມັກເວົ້າຈັ່ງຊີ້. ຄຳເວົ້ານີ້ເຮົາອາດຈະໄດ້ເວົ້າອີກໃນອີກ 20 ປີຂ້າງໜ້າກໍມີ. ຖ້າເຈົ້າຮີບຮ້ອນ ເຈົ້າເອົາເງິນຈຳນວນຫຼາຍ ຈາກເງິນເຢັນມັນຈະກາຍມາເປັນ ເງິນຮ້ອນ ເງິນຮ້ອນ ຮູ້ສຶກວ່າເງິນນີ້ຫາຍອອກໄປຈາກກະເປົາເງິນເຈົ້າ ແລ້ວເຈົ້າບໍ່ເດືອດຮ້ອນເລີຍ. ໂດຍ ນັ້ນແຫຼະຈະເປັນເງິນເຢັນ. ແລະເຈົ້າຕ້ອງບັງຄັບວ່າ ຖອນແລ້ວໃຫ້ລືມ. ຖອນແລ້ວໃຫ້ລືມ ຖອນແລ້ວໃຫ້ລືມ ເມື່ອລືມແລ້ວເຈົ້າຈະລວຍ. ໂອ້. ສະບາຍດີ ກັບມາອີກຄັ້ງກັບນຸ່ນ ທິດາຈັນ ໃນລາຍການຖາມຄຳຕອບຄຳໃນ EP ທີ 4 ນີ້ ເຊິ່ງວ່າ EP ນີ້ເນາະ ເຮົາກະຈະມາຖາມອ້າຍອາເລັກເນາະ. ສະບາຍດີ. ສະບາຍດີ. ໂດຍ ອ້າຍອາເລັກ ຄືນຸ່ນເນາະ ກະມີຄຳຖາມທີ່ຢາກຈະຖາມອ້າຍອາເລັກ ກະຄືໃນການລົງທຶນຄຳ ອັນນີ້ນຸ່ນຖາມຂອງນຸ່ນ ສ່ວນຕົວຂອງນຸ່ນກ່ອນເນາະ ກະຄື ຖ້າສົມມຸດວ່າໃນກໍລະນີທີ່ວ່ານຸ່ນຢາກຈະລົງທຶນໃນຄຳ ແຕ່ວ່າເປັນຄົນທີ່ສົນໃຈໃນການລົງທຶນທີ່ໄລຍະສັ້ນ ລະກະໄລຍະຍາວນຳ ແຕ່ໄລຍະສັ້ນນີ້ຈະເປັນຟີລປະມານວ່າຊື້ມາຂາຍໄປເລີຍ ແລະໄລຍະຍາວນີ້ອາດຈະແບບວ່າເກັບຮັກສາໄວ້ເປັນມູນມໍລະດົກໃນອະນາຄົດ ປະມານນີ້. ສຳລັບອ້າຍອາເລັກແລ້ວ ມີຂໍ້ແນະນຳແນວໃດວ່າຄຳປະເພດໃດທີ່ແບບເໝາະສົມ? ກ່ອນຈະຕອບຄຳຖາມວ່າຄຳປະເພດໃດນີ້ເໝາະສົມສຳລັບເຮົາ ເຮົາຕ້ອງມາຮູ້ກ່ອນວ່າຄຳນີ້ມີຈັກປະເພດ. ໂດຍ ໃນລາວເຮົານີ້ຄຳຈະມີສາມປະເພດເນາະ. ໂດຍ ໜຶ່ງລະແມ່ນຄຳຮູບປະພັນ ທີ່ວ່າເຮົາໃສ່ກັນທົ່ວໄປເນາະ ເປັນເຄື່ອງປະດັບ ເປັນໃສ່ຄໍໃສ່ແຂນ ແຫວນຕ່າງຫູ. ອັນສອງມາແມ່ນຄຳແທ່ງເພື່ອການລົງທຶນ ເຮົາຈະມີຕັ້ງແຕ່ແທ່ງ 1 ບາດ 2 ບາດ 5 ບາດ 10 ບາດ ບາງເຈົ້າກໍເຮັດຮອດເປັນກິໂລລະ. ໂອ້ ແລ້ວກໍແບບທີສາມທີ່ວ່າພວກເຮົາເຮັດນະປັດຈຸບັນນີ້ຄື Easy Gold ເຮົາເອີ້ນວ່າຄຳດິຈິຕອນ. ແຕ່ລະຮູບແບບນະ ມີທັງຂໍ້ດີ ແລະ ຂໍ້ຈຳກັດທີ່ແຕກຕ່າງກັນໄປ. ເຮົາມາເວົ້າກັນທີ່ຄຳຮູບປະພັນກ່ອນເນາະ. ຂໍ້ດີທຳອິດນີ້ຄືສວມໃສ່ໄດ້ ມີຄວາມປານີດ ມີຄວາມງາມ ໂດຍ ແລະກໍຕິດພັນກັບວັດທະນະທຳຂອງລາວເຮົາມາແຕ່ດຶກດຳບັນ. ສິ່ງທີ່ສຳຄັນກວ່ານັ້ນນະ ຄືຄຳຮູບປະພັນນີ້ນະ ມີຄຸນຄ່າ ໂດຍສະເພາະແມ່ນຄຸນຄ່າທາງດ້ານຈິດໃຈ ແລະກໍສິ່ງໜຶ່ງທີ່ຄຳຮູບປະພັນນີ້ມີຕະຫຼອດກໍຄືເປັນຂອງຂວັນທາງໃຈ. ອັນນີ້ແມ່ນຂໍ້ດີ. ສ່ວນຂໍ້ຈຳກັດຂອງຄຳຮູບປະພັນກໍຄື ເວລາຊື້ຄຳຮູບປະພັນຈະມີຄ່າຫຼາຍ. ເວລາເຮົາໃສ່ຄຳດົນໆໄປເນາະ ຄຳນີ້ມັກຈະຫຼຸ້ຍຫ້ຽນ ຫຼືວ່າມີອ່ອນນ້ຳໜັກລົງ. ເປັນຫຍັງຄືອ່ອນນ້ຳໜັກລົງ? ເພາະວ່າເຫື່ອຂອງເຮົານີ້ນະ ເຫື່ອບາງຄົນກໍເຄັມ ບາງຄົນກໍສົ້ມ. ເມື່ອຄວາມອັນນີ້ນະໄປຖືກກັບໂລຫະ ແລ້ວກໍມາສຽດສີກັບແຂນ ຫຼືວ່າຄໍເຮົານີ້ນະ ມັນເຮັດໃຫ້ໃສ່ໄປດົນໆລະ ຄຳຫຼຸ້ຍຫ້ຽນ. ນັ້ນແມ່ນທັງຂໍ້ດີ ແລະກໍຂໍ້ຈຳກັດ. ສ່ວນຄຳແທ່ງ ຂໍ້ດີຂອງຄຳແທ່ງຄື ໜຶ່ງ ບໍ່ມີຄ່າລາຍ, ສອງມາ ລາຄາຊື້ຂາຍໜ້ອຍກວ່າຄຳຮູບປະພັນ, ສາມມາແມ່ນເວລາເຮົາມາຂາຍຄືນ ຈະບໍ່ມີຫຼຸ້ຍຫ້ຽນ ຈະບໍ່ມີບອກວ່ານ້ຳໜັກຫຼຸດ. ເວລາປະກາດຂາຍລາຄາໃດ ຊື້ເຂົ້າຄືນຈະມີລາຄາທີ່ຊັດເຈນ. ໂດຍ ຂໍ້ຈຳກັດຂອງຄຳແທ່ງຄືໃສ່ບໍ່ໄດ້. ອໍ ແມ່ນ. ອັນທີສອງແມ່ນ ເວລານ້ອງຊື້ຄຳ ຕ້ອງໄດ້ຄິດເລື່ອງຂອງບ່ອນເກັບຮັກສາ ເພາະວ່າເວລາເຮົາລົງທຶນຄຳແທ່ງນີ້ ສ່ວນຫຼາຍເຮົາຈະລົງທຶນມີມູນຄ່າ ຫຼືວ່າເປັນຊັບສິນເພື່ອອະນາຄົດ. ສະນັ້ນເຮົາຕ້ອງຄິດເລື່ອງຂອງບ່ອນເກັບຮັກສາຂອງເຮົາໄວ້ໃຫ້ດີ. ສ່ວນເລື່ອງຂອງຄຳດິຈິຕອນເນາະ ປັດຈຸບັນນີ້ຄຳດິຈິຕອນກໍມີຂໍ້ດີຫຼາຍຢ່າງ ຄືຊື້ກັບ Easy Gold ເຮົານີ້ ຂໍ້ດີທຳອິດກໍແມ່ນເລີ່ມຕົ້ນ 100,000 ກີບກໍສາມາດຊື້ຄຳໄດ້ລະ. ຂໍ້ດີທີສອງກໍແມ່ນຊື້ຢູ່ໃສກໍໄດ້ ບໍ່ຈຳເປັນຕ້ອງໄດ້ເຂົ້າມາໜ້າຮ້ານ. ຂໍ້ດີທີສາມຄືຊື້ຍາມໃດກໍໄດ້ ຕະຫຼອດ 24 ຊົ່ວໂມງ. ຂໍ້ດີທີສີ່ແມ່ນບໍ່ຈຳເປັນຕ້ອງໄດ້ເກັບຮັກສາຄຳເອງ ພວກເຮົາເປັນຜູ້ເກັບຮັກສາຄຳໄວ້ໃຫ້ຢູ່ຕູ້ເຊັບ ຫຼືວ່າໂວກຂອງພວກເຮົາ. ໂດຍ ຮັບປະກັນວ່າປອດໄພຢ່າງແນ່ນອນ. ຂໍ້ຈຳກັດເນາະ ເມື່ອວ່າຄຳມັນຢູ່ກັບພວກເຮົາ ທ່ານກໍບໍ່ໄດ້ຮັບຄຳທັນທີ ທ່ານກໍບໍ່ສາມາດສວມໃສ່ໄດ້. ອັນນີ້ກໍເປັນຂໍ້ຈຳກັດທີ່ເປັນຂໍ້ຈຳກັດຄ້າຍໆກັບຄຳແທ່ງ. ແຕ່ວ່າຂໍ້ຈຳກັດນີ້ມັນມາພ້ອມກັບຂໍ້ດີ ກໍຄືທ່ານຈະກົດຂາຍຍາມໃດ ທ່ານຂາຍໄດ້ທັນທີ ແລະກໍຮັບເງິນທັນທີຄ້າງກັບບັນຊີຂອງທ່ານ. ໂດຍ ແລະກະມັນເປີດຕະຫຼອດ 24 ຊົ່ວໂມງ ກົດຂາຍຍາມໃດໄດ້ເງິນຍາມນັ້ນ ກົດຊື້ຍາມໃດໄດ້ຄຳຍາມນັ້ນ. ແລ້ວເຮົາຈະຮູ້ໄດ້ຈັ່ງໃດວ່າຄຳປະເພດໃດທີ່ເໝາະສົມກັບເຮົາຫຼາຍທີ່ສຸດ? ເຮົາເປັນຄົນປະເພດໃດ? ເຮົາມີເປົ້າໝາຍໃນການລົງທຶນຂອງເຮົາແບບໃດ? ຄົນເຮົານີ້ມັນຈະມີເປົ້າໝາຍໄລຍະສັ້ນ ໄລຍະກາງ ແລະ ໄລຍະຍາວ. ໂດຍພື້ນຖານແລ້ວ ອ້າຍຈະເບິ່ງວ່າຖ້າຜູ້ໃດທີ່ວ່າລົງທຶນໄລຍະສັ້ນ ມັກເກັງກຳໄລ ຊື້ໆຂາຍໆ ຊື້ໆຂາຍໆ ອ້າຍຈະແນະນຳໃຫ້ຊື້ຄຳດິຈິຕອນ. ອໍ ໂດຍ ເພາະວ່າເຈົ້າເບິ່ງລາຄາ ເບິ່ງກຣາຟລາຄາ ມື້ນີ້ຄຳລົງ. ໂດຍ ບາງເທື່ອອາດຈະເຈົ້າຂອງຮ້ານຍັງບໍ່ຕື່ນເທື່ອ ແຕ່ວ່າລູກຄ້າສາມາດຊື້ຄຳໄດ້ແລ້ວ ສາມາດຊື້ຄຳໄດ້ແລ້ວ. ບາງເທື່ອມີໄພເງິນເຟີ້ ມີສົງຄາມບໍ ໂອ້ ຂ້ອຍເບິ່ງ ຂ້ອຍຊື້ຄຳໄດ້ ສະນັ້ນເຈົ້າຊື້ໄດ້ຕະຫຼອດເວລາ. ຂໍ້ທີສອງ ຖ້າເຈົ້າເປັນຄົນລົງທຶນໄລຍະກາງ ເຈົ້າຄວນຈະຊື້ຄຳແທ່ງ ເກັບຮັກສາ ມັນອຸ່ນໃຈ ຄຳຢູ່ກັບເຮົາ ເຮົາອຸ່ນໃຈກວ່າ. ໂດຍ ສະນັ້ນເຈົ້າເກັບໄວ້ແລ້ວ ແລະ ເມື່ອຮອດຍາມຄຳຂຶ້ນແລ້ວ ຈົດໄວ້. ໂດຍ ເຈົ້າຊື້ຄຳຢູ່ທີ່ 35 ລ້ານ 40 ລ້ານຂ້ອຍຊິຂາຍ ຮອດຄົບ 40 ລ້ານ ເຈົ້າກໍເອົາຄຳຢູ່ໃນຕູ້ເຊັບເຈົ້າໄປຂາຍ. ໂດຍ ໄດ້ທັງຄວາມອຸ່ນໃຈ ໄດ້ທັງກຳໄລ. ສ່ວນຖ້າສົມມຸດວ່າເຈົ້າຢາກລົງທຶນໄລຍະຍາວ ອ້າຍຢາກແນະນຳໃຫ້ຊື້ຄຳຮູບພັນ. ຄຳຮູບພັນມັນມີດີຫຼາຍຢ່າງ ບໍ່ວ່າຈະເປັນວ່າເຈົ້າຊື້ໄປແລ້ວໄດ້ສວມໃສ່ ແຕ່ສິ່ງໜຶ່ງທີ່ຄົນບໍ່ຄ່ອຍເວົ້າເຖິງ ໂດຍສະເພາະໃນສັງຄົມລາວ ຄືຄຳຮູບພັນນີ້ຈະມີຄວາມຜູກພັນທາງດ້ານຈິດໃຈ. ໂດຍ ແມ່ນວ່າເຮົາຈະໃຫ້ເປັນຂອງຂວັນແທນໃຈ ຜົວໃຫ້ເມຍ ພໍ່ໃຫ້ແມ່ ພໍ່ແມ່ໃຫ້ລູກ ໂດຍ ແລ້ວກະເຮົາເອງຊື້ຕອບແທນບຸນຄຸນເປັນອັນຂອງຂວັນສົມມາພໍ່ແມ່. ບໍ່ວ່າຈະເປັນກໍລະນີໃດກໍຕາມ ສ່ວນຫຼາຍລະຄຳເຫຼົ່ານີ້ເນາະ ຫຼືວ່າອັນສິນຄ້າເຫຼົ່ານີ້ນະ ຈະເປັນຂອງຂວັນແທນໃຈ ແລ້ວລາວຈະເປັນສິ່ງສຸດທ້າຍທີ່ເຂົາເຈົ້າຈະເອົາໄປຂາຍ. ແມ່ນ ແມ່ຮ້າງບອກວ່າເງິນໃນບັນຊີໝົດ ຈົນໝົດເລີຍ ຈຶ່ງຊິເອົາຄຳນີ້ໄປຂາຍ. ແລ້ວລະຄຳນີ້ນະ ນອກຈາກວ່າມັນຈະມີຄຸນລັກສະນະພິເສດແລ້ວລະ ອັນນັ້ນປ້ອງກັນເງິນເຟີ້ ປ້ອງກັນເປັນການລົງທຶນທີ່ດີ ມັນຍັງເຮັດໃຫ້ເຮົານະມີສະຕິ ແລະ ພະຍາຍາມຫັກຫ້າມໃຈໄດ້. ຄຳຮູບພັນທີ່ຫຼາຍໆຄົນບໍ່ຄ່ອຍເບິ່ງເຖິງໂຕນີ້. ຖ້າເຮົາເບິ່ງວ່າຢາກຂາຍຄຳ ຫຼືວ່າຢາກເບິ່ງວ່າ ໂອ້ ຄຳຕໍ່ໄປມັນຊິຂຶ້ນເປັນລາຄາ 50 ລ້ານ 100 ລ້ານ ອີກ 20 30 ປີເນາະ. ໂດຍ ຄັນວ່າເຮົາເບິ່ງວ່າຢາກລົງທຶນໃນອີກ 30 ປີຂ້າງໜ້າ ອ້າຍແນະນຳວ່າໃຫ້ເກັບຄຳຮູບພັນສ່ວນໜຶ່ງ. ໂອ້ ຖືວ່າເປັນຂໍ້ຄິດທີ່ໃໝ່ເລີຍໃດ໋ສຳລັບນຸ່ນ ເພາະວ່າທີ່ຜ່ານມານຸ່ນຄິດເນາະວ່າແມ່ນການເກັບຄຳແທ່ງຈະເປັນວິທີສຸດທ້າຍເລີຍທີ່ວ່າໃນການແບບລົງທຶນໄລຍະຍາວ ເພາະເຮົາຄິດວ່າລາຄາຄຳແທ່ງຫັ້ນແມ່ນຈະລົດລົງໜ້ອຍທີ່ສຸດເນາະ ເຈົ້າ ເວລາເຮົາໄປຂາຍ ຖ້າທຽບກັບຮູບປະພັນ. ແຕ່ພໍອ້າຍເລັກມາເວົ້າແລ້ວ ເຮົາກະຫາກະຄິດອອກໄດ້ວ່າ ເອີ ແມ່ນເລີຍ ເຮົາສັງເກດກັບແມ່ຕູ້ຂອງເຮົາເອງ ກໍຄືລາວຈະມັກມີແບບໃສ່ແຂນທີ່ໃສ່ມາແຕ່ດົນ ແລ້ວກະຄັນບໍ່ອີ່ຫຼີແທ້ໆ ກະຈະບໍ່ຂາຍ ອີ່ຫຍັງປະມານນີ້ ຄັນບໍ່ໄດ້ໃຊ້ ເພາະວ່າມັນເວົ້າເລື່ອງຄວາມຜູກມັດເນາະ ແລ້ວກະຄຸນຄ່າທາງໃຈທີ່ວ່າມີຢູ່ນຳມາແຕ່ດົນ. ອັນນີ້ກໍຖືໄດ້ວ່າເປັນອີກກົນລະຍຸດໜຶ່ງທີ່ວ່ານຸ່ນຈະໄດ້ເອົາໄປໃຊ້ ຕໍ່ໄປນີ້ຊິໄດ້ຊື້ ເຈົ້າ ຄຳຮູບປະພັນແລ້ວ. ໄດ້ ໂດຍ ເພາະວ່າຢ່າລືມວ່າສິ່ງທີ່ມັນເກີດສ່ວນຕ່າງຫັ້ນນະ ມັນເກີດພຽງເລັກນ້ອຍ ຈາກ ໂດຍ ລາຄາຄຳຮູບພັນ ແລ້ວກະຄຳແທ່ງເທົ່ານັ້ນ ພຽງແຕ່ 100,000 ກີບ 100,000 ກີບຕໍ່ບາດເທົ່ານັ້ນ. ແລ້ວກະສ່ວນທີສອງກໍແມ່ນຄ່າລາຍ ກໍເມື່ອທຽບກັບມູນຄ່າທີ່ຈະເພີ່ມຂຶ້ນໃນອະນາຄົດ ຖ້າວ່າເຮົາເກັບໄວ້ເປັນ 10 ປີ ເຮົາອາດຈະເຫັນຄຳເພີ່ມຂຶ້ນຈາກ 35 ລ້ານເປັນ 70 ລ້ານ ຄ່າລາຍພຽງແຕ່ 2-3 ແສນກີບ ມັນອາດຈະເປັນມູນຄ່າເລັກໆນ້ອຍໆເທົ່ານັ້ນ. ເຮົາເຄີຍຈະເວົ້າຕະຫຼອດວ່າ ໂອ້ ຮູ້ຈັ່ງຊີ້ ຊື້ແລ້ວ ເຮົາຈະມັກເວົ້າຈັ່ງຊີ້. ຄຳເວົ້ານີ້ເຮົາອາດຈະໄດ້ເວົ້າອີກໃນອີກ 20 ປີຂ້າງໜ້າກໍມີ. ຫັ້ນແຫຼະ ເຮົາກໍເລີຍວ່າຢາກຈະມາລົມນຳທາງອ້າຍເລັກເນາະ ເພາະວ່າໝູ່ເຮົາຢູ່ຫ້ອງການກໍເປັນໄດ໋ ກໍຄືຈະເວົ້າແບບປະມານວ່າ ໂອ້ຍ ຄັນຮູ້ແນວນີ້ຊື້ລະ ຕອນລາຄາທີ່ປະມານແບບ 30 ຊີ້ນະ ເພາະວ່າດຽວນີ້ຂຶ້ນມາກໍ 35 ລ້ານແລ້ວເດເນາະ. ຖ້າສົມມຸດວ່າໃນຂໍ້ຄິດຂອງອ້າຍເລັກເນາະ ຄິດວ່າຊ່ວງໃດເປັນຊ່ວງທີ່ເຮົາຄວນຈະຕັດສິນໃຈລົງທຶນໄດ້ໄວທີ່ສຸດ ເພື່ອແບບບໍ່ໃຫ້ເກີດການລັງເລ? ຖ້າສົມມຸດວ່າໃນມຸມມອງອ້າຍເອງ ກ່ອນເຮົາຊິລົງທຶນ ເປົ້າໝາຍຂອງການລົງທຶນຂອງເຮົາເທື່ອນີ້ ເຮົາຢາກລົງທຶນໄປເຮັດຫຍັງ? ໂດຍ ລົງທຶນສ່ຳໃດ? ເປັນລົງທຶນໄລຍະສັ້ນ ໄລຍະກາງ ແລ້ວກະໄລຍະຍາວ. ກ່ອນເຮົາຊິລົງທຶນ ເຮົາຕ້ອງຮູ້ວ່າເງິນທີ່ເຮົາເອົາມາລົງທຶນນີ້ນະ ມັນຮ້ອນ ຫຼື ມັນເຢັນຫຼາຍປານໃດ. ໂດຍສະເພາະແມ່ນເລື່ອງຂອງການລົງທຶນໄລຍະຍາວ ເຮົາກໍຕ້ອງເອົາເງິນທີ່ເຢັນທີ່ສຸດເອົາມາລົງ. ໂດຍ ໄລຍະກາງ ເຮົາກໍເອົາເງິນທີ່ບໍ່ຮີບຮ້ອນ ໂດຍ ຫຼາຍປານໃດ. ສ່ວນໄລຍະສັ້ນ ເຮົາກໍຮູ້ຢູ່ແລ້ວວ່າ ແມ່ນວ່າເຮົາຢາກຊື້ມາຂາຍໄປ ຊັ້ນແຫຼະ ເປັນການເກັງກຳໄລ. ເຮົາເອງກໍຕ້ອງໄດ້ຕັ້ງເປົ້າວ່າ ໄດ້ກຳໄລພໍໃຈເທົ່າໃດ ແລ້ວເຮົາຂາຍ. ທຸກຄົນບໍ່ຈຳເປັນຕ້ອງເລືອກ ເພາະວ່າທ່ານເລືອກໄດ້ທຸກການລົງທຶນ ທັງໄລຍະສັ້ນ ໄລຍະກາງ ໄລຍະຍາວ. ສະແດງວ່າການລົງທຶນໃນຄຳເນາະ ແຕ່ລະປະເພດນີ້ແມ່ນບໍ່ໄດ້ມີແບບຕາຍໂຕເລີຍເນາະ ອ້າຍອາເລັກ. ແລ້ວແຕ່ວ່າຈຸດປະສົງ ແລ້ວກໍເປົ້າໝາຍຂອງເຮົາ. ຄືນ້ອງເນາະ ນ້ອງກໍເປັນຄົນທີ່ແບບຄ່ອນຂ້າງທີ່ຈະເຮັດວຽກ ແລ້ວກໍໄວໆແດ່ ມັກອີ່ຫຍັງທີ່ໄວໆ. ກໍເລີຍອັນໜຶ່ງທີ່ນ້ອງໄດ້ໂອ້ລົມນຳອ້າຍອາເລັກມາ ກໍເລີຍຮູ້ສຶກວ່າຄຳດິຈິຕອນ ເປັນອີກໜຶ່ງ choice ທີ່ນ້ອງຮູ້ສຶກວ່າເໝາະສົມກັບນ້ອງແຮງ ເພາະວ່ານ້ອງຈະໄດ້ອັບເດດລາຄາຂອງຄຳຕະຫຼອດເວລາ ແລ້ວກະເຮົາສາມາດຊື້ ຫຼືວ່າຂາຍໄດ້ຕະຫຼອດເວລາເລີຍໃນຊ່ວງນັ້ນ. ເຈົ້າ ແລ້ວກະໜ້າຈະເໝາະສົມກັບໄວລຸ້ນຄືເຮົາໃນປັດຈຸບັນນີ້. ແມ່ນ ບໍ່ວ່າຈະແມ່ນຮ້ານຄຳພູວົງເນາະ KPV Gold ຫຼື Easy Gold ເນາະ ອ້າຍເອງຄິດວ່າສາມາດໃຊ້ໄດ້. ໂດຍ ລອງຄິດເບິ່ງ ຖ້າວ່າເປັນນຸ່ນ ໂດຍ ນຸ່ນຊື້ຄຳຜ່ານລະບົບດິຈິຕອນ ບໍ່ຈຳເປັນຕ້ອງໄດ້ເຂົ້າຮ້ານ ເຫັນລາຄາມັນຖືກລົງ ໂດຍ ຊື້ໄວ້ກ່ອນ ໂດຍ ສະສົມໄປຈົນຮອດຈຳນວນໜຶ່ງ ອາດຈະ 2 ສະຫຼຶງ ຫຼື 1 ບາດ ຂ້ອຍກໍໄປຖອນເອົາຄຳເກັບມາໄວ້ກັບຂ້ອຍ ຂ້ອຍອາດຈະ ໂດຍ ຖອນຄຳແທ່ງ ຖອນຄຳແທ່ງເກີນ 1 ບາດ ບໍ່ເສຍຄ່າໃຊ້ຈ່າຍຫຍັງເລີຍ. ໂອ້ ໂດຍ ແຕ່ວ່າຕ້ອງຖອນເປັນຄຳແທ່ງເດ້ເນາະ. ຫຼັງຈາກນັ້ນນ້ອງໄດ້ຄຳແທ່ງໄປແລ້ວ ມື້ໃດມື້ໜຶ່ງນ້ອງຈະໄປອອກງານ ນ້ອງກໍແຄ່ເອົາຄຳແທ່ງນັ້ນໄປປ່ຽນເອົາເປັນຮູບປະພັນ ແລ້ວກໍເສຍຄ່າ ໜຶ່ງກໍເສຍຄ່າສ່ວນຕ່າງລະຫວ່າງຄຳແທ່ງກັບຄຳຮູບປະພັນ ສອງມາກໍເສຍຄ່າລາຍ ຄຳກໍຍັງຢູ່ກັບນ້ອງ ເຫັນບໍ່? ໂດຍ ນ້ອງກໍສາມາດໃຊ້ປະໂຫຍດໄດ້ທັງສາມຮູບແບບ. ແລ້ວຄືການຖອນເນາະ ທາງບ້ານເພິ່ນກໍຖາມມາຫຼາຍວ່າ ຄຳຮູບປະພັນທີ່ວ່າເຮົາເຫັນຢູ່ໃນແອັບ ຕອນເວລາເຮົາຊື້ ເຮົາສາມາດຖອນໄດ້ບໍ່ ຫຼືວ່າເວລາຖອນນີ້ຕ້ອງແມ່ນແຕ່ຄຳແທ່ງເທົ່ານັ້ນ? ປັດຈຸບັນນີ້ເວລາທີ່ລູກຄ້າຊື້ຄຳຢູ່ຜ່ານແອັບພລິເຄຊັນ Easy Gold ນະ ພວກເຮົາແມ່ນວ່າຊື້ຂາຍຄຳແທ່ງ KPV Gold ໝາຍຄວາມວ່າເວລາທີ່ທ່ານຊື້ແມ່ນທ່ານຊື້ຄຳແທ່ງ. ສ່ວນເລື່ອງຂອງວ່າທ່ານຈະໄປຖອນເອົາ ຢາກປ່ຽນ ຄອນເວີດຈາກຄຳແທ່ງ ຫຼືວ່າປ່ຽນຈາກຄຳແທ່ງເປັນຄຳຮູບພັນ ໜຶ່ງແມ່ນຕື່ມຄ່າລາຍ. ໂດຍ ເປັນຫຍັງເຮົາຄືໃຫ້ຕື່ມຄ່າລາຍ ຫຼືບໍ່ຂາຍເປັນຮູບພັນເລີຍ? ເພາະວ່າ ໂດຍ ແຕ່ລະລາຍ ແຕ່ລະດີໄຊ ມັນມີລາຄາທີ່ແຕກຕ່າງກັນໄປ. ຄວາມຍາກງ່າຍຂອງລາຍ. ແມ່ນ ແມ່ນບໍ່? ແລະເຮົາເອງກໍຄິດວ່າສ່ວນຕ່າງທີ່ວ່າທ່ານຊື້ຂາຍເພື່ອເປັນການລົງທຶນນີ້ນະ ມັນມີສ່ວນຕ່າງທີ່ວ່າຕ່ຳທີ່ສຸດ. ສະນັ້ນເຮົາຈຶ່ງເລືອກເອົາຄຳແທ່ງມາເພລສໄວ້ຢູ່ໃນແອັບ Easy Gold ຂອງເຮົາ. ເພາະກໍເປັນທາງເລືອກ ເພາະວ່າເວລາທ່ານຊື້ແລ້ວ ທ່ານຢາກໄປເລືອກຈັ່ງໃດ ເຮົາໃຫ້ອິດສະຫຼະໃນການເລືອກຂອງລູກຄ້າເລີຍ. ດຽວນຸ່ນຈະໃຫ້ອ້າຍອາເລັກແຊໜ້ອຍໜຶ່ງເນາະ ເທັກນິກ ແລ້ວກະມຸມມອງຂອງການແບ່ງໃນການລົງທຶນແຕ່ລະປະເພດຂອງອ້າຍອາເລັກວ່າເປັນແນວໃດ? ພວກອ້າຍເອງກໍຈະຕັ້ງເປົ້າວ່າແຕ່ລະເດືອນ ພວກເຮົາຈະເກັບເງິນນີ້ໄວ້ໃສ? ເຮົາຄິດໄປເລີຍວ່າເງິນນີ້ເຮົາຈະຕັ້ງເປົ້າວ່າເງິນນີ້ຈະເອົາໃຫ້ລູກ ໄລຍະຍາວຂອງອ້າຍກໍແມ່ນ 20 ປີ. ໂດຍ ສຳລັບໄວລຸ້ນອາດຈະຟັງເບື່ອໆໜ້ອຍໜຶ່ງເນາະ ເວລາເຮົາເວົ້າວ່າລົງທຶນ 20 ປີ. ເປັນແບບປະສົບການ ເຮົາຮັບຟັງ. ສະແດງວ່າເມື່ອອ້າຍແບ່ງເງິນໂຕນີ້ໄວ້ແລ້ວ 20 ປີ ພວກເຮົາກໍຈະບໍ່ໄດ້ເກັບຈຳນວນຫຼາຍ ເຮົາບໍ່ຈຳເປັນຕ້ອງຮີບຮ້ອນ. ຖ້າເຈົ້າຮີບຮ້ອນ ເຈົ້າເອົາເງິນຈຳນວນຫຼາຍ ຈາກເງິນເຢັນມັນຈະກາຍມາເປັນ ເງິນຮ້ອນ ເງິນຮ້ອນ ຮູ້ສຶກວ່າເງິນນີ້ຫາຍອອກໄປຈາກກະເປົາເງິນເຈົ້າ ແລ້ວເຈົ້າບໍ່ເດືອດຮ້ອນເລີຍ. ໂດຍ ນັ້ນແຫຼະຈະເປັນເງິນເຢັນ. ແລະເຈົ້າຕ້ອງບັງຄັບວ່າ ຖອນແລ້ວໃຫ້ລືມ. ຖອນແລ້ວໃຫ້ລືມ. ຖອນແລ້ວໃຫ້ລືມ ເມື່ອລືມແລ້ວເຈົ້າຈະລວຍ. ໂອ້. ວັນນີ້ການລົງທຶນໄລຍະກາງຂອງອ້າຍ ອ້າຍກໍຈະຕັ້ງເປົ້າໝາຍວ່າການລົງທຶນນີ້ ພວກອ້າຍມີຈຸດປະສົງທີ່ຢາກເອົາເງິນກ້ອນນີ້ໄປເຮັດຫຍັງ ແລະໃຫ້ມັນເຕີບໂຕຈັກເປີເຊັນ. ໂດຍ ຍົກຕົວຢ່າງຄື ເຮົາລົງທຶນເພື່ອວ່າເຮົາຊິຖອນໄວ້ໄປຊື້ເຮືອນ ລົງທຶນໄວ້ເພື່ອວ່າຊິຖອນໄວ້ໄປຊື້ລົດ. ໂດຍ ແທນທີ່ເຮົາຊິຖອນໄວ້ກັບເງິນສົດ. ໂດຍ ເຊິ່ງເງິນສົດນີ້ບໍ່ວ່າຈະເປັນປະເທດໃດນະ ມັນເຟີ້ຢູ່ແລ້ວ ແລະກວ່າຊິເກັບເງິນກ້ອນໄດ້ ມັນກໍໃຊ້ເວລາດົນ. ໂດຍ ສະນັ້ນອ້າຍກໍຈະຕັ້ງເປົ້າວ່າ ລົງທຶນໄລຍະກາງເພື່ອ achieve ເປົ້າໝາຍອັນໃດອັນໜຶ່ງຂອງເຮົາທີ່ເປັນໄລຍະກາງ ຈະແມ່ນ 2 ປີຫາ 5 ປີ. ໂດຍ ອັນນີ້ກໍແມ່ນວ່າເພື່ອເປົ້າໝາຍທາງຊີວິດຂອງເຮົາ. ສ່ວນການລົງທຶນໃນໄລຍະສັ້ນ ເປັນການ ເຮົາເອີ້ນວ່າ speculate ຫຼືວ່າການເກັງກຳໄລ. ໝາຍເຖິງວ່າຂ້ອຍເຂົ້າມາຄຳ 34 ລ້ານ ຂ້ອຍຕັ້ງເປົ້າໄວ້ເລີຍ ຄັນຄຳມື້ໃດ 36 ລ້ານ ຂ້ອຍກໍຂາຍ. ໂດຍ ຍາມໃດຄຳລົງມາອີກ ຂ້ອຍກໍຊື້. ແຕ່ວ່າສິ່ງໜຶ່ງທີ່ສຳຄັນຂອງການລົງທຶນໄລຍະສັ້ນ ເຮົາຕ້ອງຮູ້ ແລະມີຄວາມພໍ. ການລົງທຶນໄລຍະສັ້ນມັນຈະມີສອງຄຳເນາະ ເຮົາເອີ້ນວ່າ fear of missing out. ໂດຍ Fear of missing out ໝາຍເຖິງວ່າຄຳຂຶ້ນຫຼາຍໆ ໄປໄລ່ຊື້ຕອນລາຄາຂຶ້ນ ເພາະຢ້ານມັນຂຶ້ນອີກ. ແມ່ນ ຫຼາຍຄົນເປັນ. ມີຄຳໜຶ່ງອີກຄື panic. Panic ກໍໝາຍເຖິງວ່າເວລາຄຳມັນລົງ ລົງ ລົງ ລົງມາ ຢ້ານມັນລົງອີກ ແລ້ວກໍຕົກໃຈ. Panic ແປວ່າຕົກໃຈ. ໂດຍ ສະນັ້ນກໍໄປຂາຍ. ການທີ່ຈະເຮັດໃຫ້ເຮົາກຳໄລ ຄືເຮົາຈົດໄວ້ວ່າ ຖ້າສົມມຸດວ່າຄຳມັນລົງ ເຮົາຊິເຮັດຈັ່ງໃດ? ໂດຍ ຄຳມັນລົງ ເຮົາໄປຖອນຄຳໄດ້ບໍ່? ໂດຍ ເຮົາໄປຖອນຄຳແລ້ວມາເກັບໄວ້ຕູ້ເຊັບໄດ້ບໍ່? ເພາະຄຳ ຊື້ຄຳຈັ່ງໃດມັນກໍເປັນຄຳ. ໂດຍ ຂຶ້ນຈຶ່ງຂາຍ. ໂດຍ ອັນນີ້ແມ່ນແຜນສຳຮອງ. ໂດຍ ຖ້າວ່າຂຶ້ນເທົ່ານີ້ແລ້ວເຮົາກໍຂາຍ ເຮົາກໍຖືວ່າ ໂອ້ ເຮົາຊື້ຄຳ 30 ລ້ານ ຄຳຂຶ້ນ 36 ລ້ານ ເຮົາພໍໃຈເງິນ 6 ລ້ານນີ້ບໍ່? ໂດຍ ເຮົາຕ້ອງຮູ້ສຶກພໍໃຈກັບແຜນການລົງທຶນເຮົາ. ເຮົາເກັ່ງສ່ຳໃດແລ້ວ ເຮົາຊື້ 30 ຂາຍໄດ້ 36 ແມ່ນບໍ່? ໂດຍ ຄົນສ່ວນຫຼາຍບໍ່ເຮັດແນວນັ້ນ. ແມ່ນ ຄົນສ່ວນຫຼາຍຈະຊື້ 30 ໄປຕົກໃຈຂາຍ 29 ຄຳຂຶ້ນ 36 ພັດໄປຊື້ເພີ່ມ. ແນ່ ເຫັນບໍ່? ມັນປີ້ນກັນ. ປັດຈຸບັນນີ້ ອ້າຍກໍເຫັນພຶດຕິກຳຂອງລູກຄ້າຂອງເຮົາທີ່ໃຊ້ແອັບ Easy Gold ຂອງເຮົາເປັນປະຈຳ ກໍມີການປ່ຽນພຶດຕິກຳ. ໂດຍ ຄົນກໍຮູ້ສຶກວ່າພຶດຕິກຳນີ້ກໍປ່ຽນໄປ. ໂດຍ ຄຳຂຶ້ນ ຄົນກໍເລີ່ມມີການຂາຍ ໂດຍ ອອກສ່ວນໜຶ່ງເພື່ອຮັກສາກຳໄລ ແລະ ຄຳລົງ ຄົນກໍກັບມາຊື້ຄຳ. ເຊິ່ງອ້າຍຄ່ອນຂ້າງຈະດີໃຈທີ່ວ່າເຫັນໄວໜຸ່ມຂອງເຮົາຮູ້ຈັກໃຊ້ເຄື່ອງໄມ້ເຄື່ອງມືໃຫ້ເປັນປະໂຫຍດ ໂດຍ ແລະ ສາມາດສ້າງກຳໄລໃຫ້ພວກເຂົາໄດ້. ອ້າຍກໍ ໂດຍ ຮູ້ສຶກປຶ້ມເດ້. ຖືວ່າປັດຈຸບັນນີ້ເນາະ ໄວໜຸ່ມຫຼາຍໆຄົນກໍມີຄວາມສົນໃຈ ແລ້ວກໍເຂົ້າໃຈກ່ຽວກັບການລົງທຶນຫຼາຍຂຶ້ນ. ດຽວເຮົາຈະມາໃຫ້ຂໍ້ສະຫຼຸບໃນ EP ທີ 4 ນີ້ເນາະ ກໍຄືເວົ້າເລື່ອງຂອງປະເພດຂອງຄຳ. ເຮົາສາມາດເລືອກໄດ້ຕາມໃຈຂອງເຮົາເລີຍວ່າແບບໃດກໍໄດ້, ແຕ່ວ່າສຳຄັນກໍຄືແມ່ນເປົ້າໝາຍ ແລ້ວກໍຈຸດປະສົງຂອງເຮົາ ວ່າເຮົາຢາກຈະໃຊ້ຊີວິດແບບໃດໃນອະນາຄົດ, ຢາກຈະລົງທຶນແບບໃດທີ່ມັນມີຜົນປະໂຫຍດສູງສຸດກັບຕົວເຮົາ ແມ່ນບໍ່ອ້າຍອາເລັກ? ແມ່ນແລ້ວ. ໂດຍ ແລ້ວກໍຢາກໃຫ້ອ້າຍອາເລັກຝາກເລັກໆນ້ອຍໆກັບທາງບ້ານ. ສຳລັບ EP ນີ້ເນາະ ຂ້າພະເຈົ້າກໍຄິດວ່າ ບໍ່ວ່າຈະແມ່ນຄຳປະເພດໃດກໍຕາມ ເມື່ອທ່ານເລີ່ມຕົ້ນລົງທຶນແລ້ວ ຖືວ່າທ່ານນີ້ໄດ້ຮັບຜົນສຳເລັດສ່ວນໜຶ່ງລະ. ເພາະວ່າສິ່ງທີ່ຍາກທີ່ສຸດຂອງຄົນເຮົານີ້ແມ່ນກ້າວທຳອິດໃນການລົງທຶນ, ກ້າວທຳອິດສະເໝີຂອງການເຮັດທຸກສິ່ງທຸກຢ່າງ. ເມື່ອທ່ານເລີ່ມຕົ້ນສຶກສາ, ເມື່ອທ່ານເລີ່ມຕົ້ນລົງທຶນ, ບໍ່ວ່າຈະເປັນໜຶ່ງ ສອງ ຫຼື ສາມ ທ່ານກໍສຳເລັດ ຫຼືວ່າຊະນະ ຄົນກວ່າ 50% ລະ. ກະຂໍຂອບໃຈອ້າຍອາເລັກເນາະ ທີ່ມາຮ່ວມໃນການໂອ້ລົມ ແລະກະອັບເດດກັນໃນມື້ນີ້ອີກຄັ້ງ ແລະສຸດທ້າຍນີ້ເນາະ ນຸ່ນກະຢາກຈະກ່າວຄຳວ່າສະບາຍດີ ແລະຝາກທຸກຄົນຕິດຕາມພວກເຮົາທັງສອງຄົນ ກະຄືນຸ່ນເອງ ແລະກະອ້າຍອາເລັກເນາະ ໃນ EP ຕໍ່ໄປເດີ. ບາຍບາຍ.